ຊຶ່ງໂຕນີ້ເນາະ ກໍຈະເປັນ ID ຕ່າງໆທີ່ເຮົາເຄີຍໂອນທີ່ຜ່ານມາເນາະ ມັນຈະໂຊຂຶ້ນມານີ້ເລີຍເນາະ. ຊຶ່ງວ່າຂ້າພະເຈົ້າເຄີຍໂອນຜ່ານມາແລ້ວເນາະ ຊຶ່ງຂ້າພະເຈົ້າຈະໂອນໃສ່ ID ໂຕນີ້ເນາະ ກົດເຂົ້າໄປເລີຍ. ຫຼັງຈາກວາງແລ້ວເນາະ ມັນກະຕິກໃສ່ນີ້ ສະແດງວ່າສຳເລັດເນາະ. ສະບາຍດີ ສະບາຍດີເພື່ອນໆ ມາພົບກັບຊ່ອງ BC ແສງດາລາເຊັ່ນເຄີຍເນາະ. ຄລິບນີ້ຈະມາຣີວິວກ່ຽວກັບຂັ້ນຕອນໃນການໂອນຫຼຽນ USDT ຈາກກະດານ Binance ໄປຫາກະດານ Binance ໂຕອື່ນເນາະ. ເປັນແນວໃດ ເຮົາໄປເບິ່ງນຳກັນເລີຍ. ໂຕນີ້ຈະເປັນໜ້າຫຼັກກະດານ Binance ເນາະ ເຊິ່ງວ່າໃນການໂອນ ID Binance ຜ່ານ ID Binance ໂຕອື່ນນີ້ມັນບໍ່ໄດ້ເສຍຄ່າທຳນຽມເນາະ. ຖ້າວ່າເຮົາໂອນຜ່ານກະເປົາ ມັນຈະໄດ້ເສຍຄ່າທຳນຽມເນາະ. ຖ້າວ່າໂອນຜ່ານເຄືອຂ່າຍ BEP20 ນີ້ຈະເສຍຢູ່ທີ່ 0.01 ເນາະ. ຖ້າວ່າໂອນຜ່ານເຄືອຂ່າຍ TRX ຈະເສຍຢູ່ 1 ຫຼຽນເນາະ. ອັນນີ້ມັນຂຶ້ນກັບເຄືອຂ່າຍເນາະ. ຖ້າວ່າຜູ້ໃດບໍ່ຢາກເສຍຄ່າທຳນຽມ ຖ້າວ່າມີ Binance ແລ້ວເນາະ ຖ້າວ່າເຮົາຢາກຈະໂອນຫຼຽນໄປຂາຍບໍ ຫຼືວ່າໄປໃຫ້ຄົນອື່ນເນາະ ຖ້າວ່າປາຍທາງຫັ້ນມີ Binance ກໍໂອນຜ່ານ Binance ເລີຍເນາະ. ເປັນແນວໃດ ເຮົາໄປເບິ່ງນຳກັນເລີຍ. ໂຕນີ້ກໍຈະເປັນໜ້າຫຼັກ Binance ເນາະ. ໃຫ້ເຮົາເຂົ້າໄປບ່ອນກະເປົາຂອງເຮົາກ່ອນເນາະ. ໂຕນີ້ກໍຈະເປັນກະເປົາຂອງເຮົາເນາະ ຫຼືວ່າເຮົາເຂົ້າໄປບ່ອນ Spot ນີ້ກໍໄດ້ເນາະ. ເຮົາເຂົ້າໄປບ່ອນ USDT ເນາະ. ເຮົາບໍ່ຈຳເປັນຕ້ອງໄດ້ໂອນແຕ່ຫຼຽນໂຕນີ້ກໍໄດ້ເນາະ ເຮົາໂອນຫຼຽນໂຕອື່ນກໍໄດ້ເຊັ່ນດຽວກັນເນາະ. ເຊິ່ງວ່າຂ້າພະເຈົ້າຈະໂອນຫຼຽນ USDT ເນາະ. ເພື່ອນໆເຂົ້າໄປບ່ອນສົ່ງນີ້ເນາະ ກົດເຂົ້າໄປເລີຍ. ໃນນີ້ມັນກໍຈະມີຢູ່ຫຼາຍທາງເນາະ ໃນການຖອນຈາກ Binance ເນາະ. ເຊິ່ງໂຕທີໜຶ່ງເນາະ ເມນູໂຕທີໜຶ່ງນີ້ກໍຄືເຮົາໂອນຜ່ານ ID Binance ເນາະ ຫຼືວ່າເຮົາໂອນຜ່ານອີເມວ ຫຼືວ່າເບີໂທລະສັບກໍໄດ້ເນາະ. ເຊິ່ງວ່າຂ້າພະເຈົ້າບໍ່ໄດ້ໂອນຈັກເທື່ອເນາະ ເຊິ່ງວ່າຂ້າພະເຈົ້າຈະພາເພື່ອນໆໄປໂອນຜ່ານ ID Binance ເນາະ. ໂຕທີສອງກໍຄືເຮົາຖອນເນາະ ເຮົາຖອນຈາກແອັບ Binance ໄປສູ່ກະດານໂຕອື່ນ ຫຼືວ່າກະເປົາປາຍທາງອື່ນໆເນາະ. ໂຕນີ້ເຮົາຕ້ອງໄດ້ໃຊ້ເຄືອຂ່າຍເນາະ. ໂຕຕໍ່ມາກໍຄືເຮົາສາມາດແລກປ່ຽນເປັນເງິນສົດໄດ້ເນາະ. ໂດຍເຮົາ ຖ້າວ່າເຮົາຢາກຈະຊື້ຂາຍ USDT ເປັນກີບເນາະ ເຮົາກໍເຂົ້າບ່ອນ P2P ນີ້ເນາະ ຫຼືວ່າເຮົາຢາກຈະຊື້ຫຼຽນ USDT ເຮົາກໍເອົາກີບມາແລກ ເຮົາກໍເຂົ້າໄປນີ້ເນາະ. ເຊິ່ງວ່າຄລິບນີ້ຂ້າພະເຈົ້າຈະພາເພື່ອນໆໄປເມນູໂຕທຳອິດເນາະ ກົດເຂົ້າໄປເລີຍ. ເຊິ່ງໂຕນີ້ເນາະ ກໍຈະເປັນ ID ຕ່າງໆທີ່ເຮົາເຄີຍໂອນທີ່ຜ່ານມາເນາະ ມັນຈະໂຊຂຶ້ນມານີ້ເລີຍເນາະ. ເຊິ່ງວ່າຂ້າພະເຈົ້າເຄີຍໂອນຜ່ານມາແລ້ວເນາະ ເຊິ່ງວ່າຂ້າພະເຈົ້າຈະໂອນໃສ່ ID ໂຕນີ້ເນາະ ກົດເຂົ້າໄປເລີຍ. ແລ້ວມັນກະຈະເຂົ້າສູ່ໜ້ານີ້ເນາະ ເຊິ່ງວ່າທີ່ຜ່ານມານີ້ມັນບໍ່ເປັນລັກສະນະແບບນີ້ເນາະ. ອັນນີ້ມັນອັບເດດມາໃໝ່ເນາະ. ເຮົາກໍພຽງແຕ່ວ່າເຮົາຕ້ອງການໂອນໄປເທົ່າໃດເນາະ ຂັ້ນຕ່ຳເທົ່າໃດກໍໄດ້ເນາະ 0.1 ໂດລາບໍ 0.2 ບໍເນາະ. ອັນນີ້ມັນ ເຮົາກໍສາມາດໂອນໄປຂັ້ນຕ່ຳໄດ້ເລີຍ ແຕ່ຖ້າວ່າເປັນໂອນຜ່ານກະເປົານີ້ ມັນຕ້ອງມີຂັ້ນຕ່ຳເນາະ. ໂຕນີ້ງ່າຍໆວ່າບໍ່ມີຂັ້ນຕ່ຳເນາະ ໂອນເທົ່າໃດກໍໄດ້ເນາະ. ເຊິ່ງວ່າຂ້າພະເຈົ້າລອງໂອນຈັກ 10 ຫຼຽນເບິ່ງເນາະ. ກົດ 10 ຫຼຽນແລ້ວເນາະ ເຮົາກໍກົດຕໍ່ໄປໄດ້ເລີຍ. ໂຕນີ້ມັນຈະແຈ້ງລະອຽດເລີຍເນາະ. ອັນນີ້ແມ່ນ ID ເນາະ ແລ້ວກໍຕາມດ້ວຍຊື່ເນາະ. ຖ້າວ່າກະເປົາປາຍທາງຫັ້ນມີຊື່ ມັນຈະແຈ້ງຊື່ລະອຽດເລີຍເນາະ. ເຊິ່ງວ່າຫຼຽນ ຈຳນວນຫຼຽນເນາະ ທີ່ຖືກຫັກໄປກໍຄື 10 USDT ເນາະ. ແລ້ວຈາກກະເປົາໃດ ມັນກໍຈະບອກລາຍລະອຽດເລີຍເນາະ. ຈາກນັ້ນກໍເຮົາກໍກົດຢືນຢັນໄດ້ເລີຍ ຖ້າວ່າທຸກສິ່ງທຸກຢ່າງມັນຖືກຕ້ອງແລ້ວເນາະ. ມາຮອດຂັ້ນຕອນນີ້ ແມ່ນຄວາມປອດໄພຂອງຜູ້ໃຊ້ກະເປົາເນາະ. ທຸກໆຄັ້ງທີ່ວ່າໂອນໄປເນາະ ເຮົາຕ້ອງເອົາລະຫັດ 2FA ມາວາງໃສ່ເນາະ. ຫຼັງຈາກເຮົາກັອບມາແລ້ວເນາະ ເຮົາກໍມາວາງໄດ້ເລີຍເນາະ. ຫຼັງຈາກວາງແລ້ວເນາະ ມັນກໍຕິກໃສ່ນີ້ ສະແດງວ່າສຳເລັດເນາະ. ງ່າຍໆເນາະ ໃນການໂອນຫຼຽນຄຣິບໂຕໄປຫາ ID Binance ໂຕອື່ນເນາະ. ຜູ້ໃດທີ່ວ່າບໍ່ເຄີຍໂອນກໍເຮັດຕາມຄລິບວິດີໂອນີ້ໄດ້ເລີຍເນາະ. ຜູ້ໃດທີ່ຍັງບໍ່ທັນມີແອັບ Binance ກໍສາມາດໄປສຶກສາ ແລ້ວກະຕິດຕັ້ງໄດ້ເລີຍເນາະ. ຜູ້ໃດຍັງບໍ່ທັນ ຮູ້ຂັ້ນຕອນໃນການຕິດຕັ້ງ ກໍມີແຕ່ກົດລິງຢູ່ກ້ອງວິດີໂອນີ້ເນາະ ກໍສະໝັກຕາມຂັ້ນຕອນ ຫຼືວ່າທັກເບີວັອດແອັບຫາຂ້າພະເຈົ້າກໍໄດ້. ຂ້າພະເຈົ້າຍິນດີແລກປ່ຽນບົດຮຽນໄປນຳກັນເນາະ. ຄລິບນີ້ຂໍຈົບພຽງເທົ່ານີ້ ແລ້ວເຮົາຈະພົບກັນໃນຄລິບຕໍ່ໄປ. ສະບາຍດີ.